ແລະ ນອກຈາກນັ້ນ ທີ່ຜົນງານໂດດເດັ່ນຂອງການຕ່າງປະເທດ ກໍຄືໄດ້ສົ່ງຕົວແທນຂອງພະສົງແຂວງສະຫວັນນະເຂດ ກໍຄືສົ່ງພະອາຈານວິທະຍາ ໄດ້ໄປຮ່ວມຝຶກອົບຮົມໃນການເປັນທຳມະທູດລຸ້ນທຳອິດ ເປັນພະທຳມະທູດລຸ້ນທຳອິດຂອງແຂວງສະຫວັນນະເຂດ ແລະ ກໍເປັນຄັ້ງທຳອິດຂອງຕັ້ງແຕ່ເຮົາລະບອບສາທາລະນະລັດປະຊາທິປະໄຕປະຊາຊົນລາວມາ ການຈັດການອົບຮົມພະທຳມະທູດເປັນຄັ້ງທຳອິດ ໃນແຂວງເຮົາກໍມີສ່ວນຮ່ວມໃນການໄປຝຶກອົບຮົມເນາະ. ອັນນີ້ຖືວ່າຂ້ານ້ອຍລາຍງານຜົນງານພໍສັງເຂບແຕ່ພຽງເລັກນ້ອຍ. ວາລະນີ້ຈະໄດ້ມອບໜ້າທີ່ໃຫ້ທາງຫົວໜ້າກຳມາທິການການຕ່າງປະເທດອົງໃໝ່ ກໍຄືພະອາຈານ ສໍລະສິນ ໄຊສະຫວັນ ໄດ້ດຳລົງຕຳແໜ່ງນີ້ຕໍ່ໄປອີກ 5 ປີຂ້າງໜ້າ. ຂ້ານ້ອຍຂໍນ້ອມນະມັດສະການ.